ສະບາຍດີ, ພົບກັບຂ້າພະເຈົ້າຕຳນານລາວ ທີ່ຫາເລື່ອງລາວຕຳນານ ແລະ ເລື່ອງເລົ່າຕ່າງໆມາເລົ່າສູ່ທ່ານຟັງ ຕັ້ງແຕ່ອະດີດ ແລະ ປັດຈຸບັນ. ທ່ານຜູ້ຊົມສາມາດສະແດງຄວາມຄິດເຫັນຕ່າງໆ ແລະ ຄອມເມັນເຂົ້າມາໄດ້. ຢາກຈະຟັງ ຫຼື ຮູ້ເລື່ອງລາວຕຳນານໃດ, ຕຳນານລາວຈະຫາທຸກໆຄຳຖາມ ຕາມຄວາມສາມາດທີ່ຈະຫາມາໄດ້ ເພື່ອມາເລົ່າສູ່ທຸກທ່ານໄດ້ຟັງນຳກັນ. ຄລິບນີ້ ຕຳນານລາວຈະມາບັນຍາຍປະຫວັດຫຍໍ້ຂອງພະເຈົ້າໄຊຍະເສດຖາທິລາດ ໂດຍນຳຂໍ້ມູນມາຈາກຄລິບຄລິບໜຶ່ງທີ່ມີການເຜີຍແຜ່ມາຫຼາຍປີແລ້ວ. ຕຳນານລາວກໍເລີຍຢາກຈະເກັບຂໍ້ມູນນີ້ໄວ້ ເພື່ອຈະໄດ້ມາເລົ່າໃຫ້ທຸກທ່ານໄດ້ຟັງ. ປະຫວັດຫຍໍ້ຂອງພະເຈົ້າໄຊຍະເສດຖາທິລາດ ແປຈາກການເລົ່າຂອງລຸງບຸນທົນ ສີຖະໜົນໄຊ ອາຍຸ 70 ປີ ຢູ່ບ້ານວັດທາດ ເມືອງໄຊເສດຖາ ແຂວງອັດຕະປື ແລະ ເນື້ອໃນຈາກການບອກເລົ່າຂອງເພິ່ນຈະເປັນແນວໃດ ມາຮັບຟັງພ້ອມໆກັນ. ພະເຈົ້າໄຊຍະເສດຖາທິລາດ ເປັນບັນພະບຸລຸດຜູ້ໜຶ່ງຂອງລາວ ທີ່ມີຄວາມສາມາດເກັ່ງກ້າສາມາດທາງດ້ານສິລະປະ ແລະ ວິທະຍາການ. ມີໜັງສືໃບລານຜູກໜຶ່ງໄດ້ຄົ້ນພົບເຫັນ ແລະ ກ່າວໃນນັ້ນວ່າ ເຈົ້າໄຊຍະເສດຖາມີນາມເດີມວ່າ ເຈົ້າເສດຕະວັງໂສ. ເຈົ້າເສດຕະວັງໂສເກີດປີມະເມຍ ປີ ຄ.ສ. 1534. ຊື່ພໍ່ຂອງເພິ່ນຄືພະຍາໂພທິສະລາດ ເປັນເຈົ້າແຜ່ນດິນລາວ ເຊິ່ງປົກຄອງຢູ່ເມືອງຊຽງທອງ ຫຼວງພະບາງ. ຊື່ແມ່ແມ່ນພະນາງຍອດຄຳ ເຊິ່ງເປັນບຸດຂອງເຈົ້າແຜ່ນດິນຊຽງໃໝ່. ເວລາຍາວໄວ ເຈົ້າເສດຕະວັງໂສ ລາວມັກສຶກສາຫາຄວາມຮູ້ ຮຽນວິສາມັນຢູ່ວັດປ່າທີ່ນະຄອນຊຽງທອງ ຫຼວງພະບາງ ຈົນອາຍຸໄດ້ 14 ປີ. ພະຍາໂພທິສະລາດຜູ້ເປັນພໍ່ດີພະໄທເປັນອັນມາກ ໄດ້ເຫັນພະສັງຄະລາດເຈົ້າ ພ້ອມພະຍາເສນຫຼວງ ໄດ້ມາຂໍເອົາເຈົ້າເສດຕະວັງໂສລົງໄປເປັນເຈົ້າແຜ່ນດິນ ໄປປົກຄອງນະຄອນຊຽງໃໝ່. ໃນປີ ຄ.ສ. 1548 ມາເຖິງປີ ຄ.ສ. 1550 ພະຍາໂພທິສະລາດຜູ້ເປັນພໍ່ໄດ້ສູ່ສະຫວັນນະຄົດ. ລາຊາຄະບະຫາດລາທະມົນຕີເຈົ້າທັງຫຼາຍ ຈຶ່ງໄດ້ແຕ່ງຕັ້ງພະຍາຍົດດື ກຽມລົງໄປເຊື້ອເຊີນເອົາເຈົ້າເສດຕະວັງໂສ ຢູ່ທີ່ນະຄອນຊຽງໃໝ່ ຂຶ້ນມານະຄອນຊຽງທອງ ຫຼວງພະບາງຄືນ ເພື່ອມາຖວາຍພະເພີງ ແລະ ບວດນຳພະຍາໂພທິສະລາດຜູ້ເປັນພໍ່. ຫຼັງຈາກບວດສຳເລັດເສັດສິ້ນພິທີແລ້ວ, ລາຊາຄະມະຫາດລາທະມົນຕີເຈົ້າທັງຫຼາຍ ຈຶ່ງໄດ້ທຳການອະພິເສກເຈົ້າເສດຕະວັງໂສ ຂຶ້ນເປັນເຈົ້າແຜ່ນດິນ ປົກຄອງນະຄອນຊຽງທອງ ຫຼວງພະບາງຄືນ ເພື່ອແທນພະຍາໂພທິສະລາດຜູ້ເປັນພໍ່, ຈຶ່ງໄດ້ຖວາຍພະນາມວ່າ ພະອຸໄທພູທອນບໍວອນໄຊຍະເສດຖາທິລາດ ພູວະນາດຄະນະຫຸດ ເຊິ່ງເປັນເຈົ້າປົກຄອງທັງສອງນະຄອນຄື ນະຄອນຊຽງທອງ ຫຼວງພະບາງ ແລະ ນະຄອນຊຽງໃໝ່. ໃນສະໄໝເພິ່ນປົກຄອງໃນເວລານັ້ນ, ພະອົງມີຄວາມເກັ່ງກ້າສາມາດທາງດ້ານສິລະປະ ແລະ ວິທະຍາ, ສາມາດປາບຂ້າສັດຕູທັງພາຍໃນ ແລະ ພາຍນອກຢ່າງພິລະອາດຫານ. ນອກຈາກນັ້ນ, ເພິ່ນຍັງໄດ້ສ້າງສາພັດທະນາບ້ານເມືອງ, ສ້າງວັດວາອາຮາມໃນເມືອງລາວໃຫ້ຮຸ່ງເຮືອງເຫຼືອງເຫຼື້ອມຫຼາຍແຫ່ງເຊັ່ນ ພະທາດຫຼວງວຽງຈັນ ໃນປີ ຄ.ສ. 1566 ໂດຍໄດ້ສ້າງພະທາດຫຼວງວຽງຈັນ ກວມພະທາດເກົ່າທີ່ພະໂສກະລາດໄດ້ສ້າງໄວ້ແຕ່ປາງກ່ອນ ໃນສະໄໝ ພ.ສ. 307. ໃນເມື່ອພະອົງໄດ້ສ້າງສຳເລັດແລ້ວ ໄດ້ໃສ່ຊື່ວ່າ ພະທາດເຈດີໂລກຈຸລາມະນີ. ຫຼັງຈາກທີ່ພະອົງໄດ້ສ້າງພະທາດຫຼວງເສັດສິ້ນແລ້ວ, ພະອົງຍັງໄດ້ສ້າງວັດທີ່ສຳຄັນຄື ວັດປ່າລືສີສັງຫອນ, ວັດປາການທອງທີ່ໜອງຢາງຄຳ, ສ້າງອຸໂມງໂລງພະອໍລະຫັນທີ່ປ່າມະຫາພຸດທະອົງ ແມ່ນທາດຝຸ່ນທຸກວັນນີ້, ສ້າງເຈດີກວມທາດຫົວເນົ່າຢູ່ພູເຂົາດວງ, ສ້າງວັດໂພໜອງກົກຢູ່ທີ່ໜອງຄາຍ, ສ້າງເຈດີກວມທາດສີໂຄດຕະບູນຢູ່ເມືອງທ່າແຂກ. ທ່ານຍັງຊົງກະລຸນາໃຫ້ຊ່າງປະຕິສັງຂອນສ້ອມແປງພະທາດພະນົມ. ທ່ານຍັງໄດ້ສ້າງພະທາດອິງຮັງ. ທ່ານຍັງໄດ້ສ້າງພະທາດສີສອງຮັກຢູ່ອຳເພີລານຊາຍ ຈັງຫວັດເລີຍ. ທ່ານຍັງມີພະລັງສັດທາ ແລະ ໄດ້ຫຼໍ່ພະພຸດທະຮູບທີ່ສຳຄັນມີຄື ໜຶ່ງ ພະອົງຕື້, ສອງ ພະສຸກ, ສາມ ພະເສີມ, ສີ່ ພະໄສ. ພະໄສປັດຈຸບັນນີ້ຢູ່ວັດໂພໄຊ ເມືອງໜອງຄາຍ, ສ່ວນພະເສີມປະດິດສະຖານໄວ້ຢູ່ທີ່ວັດພຸດທະນາລາມທີ່ກຸງເທບ, ສ່ວນພະສຸກຈົມຢູ່ທ່ານ້ຳບ້ານເວີນສຸກ, ເພາະສະໄໝນັ້ນສະຫຍາມຈະເອົາໄປປະດິດສະຖານໄວ້ຢູ່ກຸງເທບ ແຕ່ເກີດເຮືອຫຼົ້ມ. ມາເຖິງປີ ຄ.ສ. 1572 ຖືກພະຍານະຄອນກັບພະສັງຄະລາດ ພ້ອມກັນມີກະບົດຕໍ່ກັບພະເຈົ້າໄຊຍະເສດຖາທິລາດເຈົ້າ, ເພາະວ່າທ້າວພະຍານະຄອນຢາກເປັນເຈົ້າແຜ່ນດິນ, ຝ່າຍພະສັງຄະລາດກໍຢາກເປັນພະມະຫາລາຊະຄູ, ຈຶ່ງໄດ້ໃຊ້ເລ່ຫຼ່ຽມກົນອຸບາຍວ່າ ພະຍາເມືອງອົງການແຂວງອັດຕະປືບໍ່ຂຶ້ນກັບພະອົງ, ໂດຍມີການຂັດຂວາງກັບພະອົງຫຼາຍຮູບຫຼາຍແບບ. ຂໍໃຫ້ພະອົງຈົ່ງເອົາກອງທັບຫຼວງລົງມາຕີເອົາເມືອງອົງການອັດຕະປື, ສ່ວນພະຍານະຄອນເອງຈະຂໍຂັນອາສາເອົາກຳລັງສົມທົບອອກໜ້າຕີໂດຍກົງ. ໃນເມື່ອພະເຈົ້າໄຊຍະເສດຖາໄດ້ຊົງຊາບເນື້ອໃນໃຈຄວາມດັ່ງກ່າວແລ້ວ, ຄິດວ່າເປັນຄວາມຈິງ, ຈຶ່ງຫຼົງເຊື່ອຄຳຕົວະຍົວະຫຼອກລວງຂອງທ້າວພະຍານະຄອນ, ຈຶ່ງໄດ້ນຳເອົາກອງທັບຫຼວງລົງມາຕີເອົາເມືອງອົງການອັດຕະປື. ພໍມາຮອດແດນເມືອງອົງການອັດຕະປື, ທ້າວພະຍານະຄອນໄດ້ທຳກົນອຸບາຍຄືແທ້ຄືວ່າ, ທ້າວພະຍານະຄອນໄດ້ສັ່ງໃຫ້ທະຫານຂອງທ້າວພະຍານະຄອນເອງຍາມພະເຈົ້າໄຊຍະເສດຖາໄວ້ຂ້າງນອກ. ສ່ວນພະຍານະຄອນໄດ້ເອົາກອງທັບຫຼວງຂອງພະເຈົ້າໄຊຍະເສດຖາເຂົ້າໃນຫວ່າງກາງວົງສັງກັດຂອງທ້າວພະຍານະຄອນທີ່ຈັດວາງໄວ້ກ່ອນໜ້ານັ້ນ. ໄດ້ໂອກາດດີ, ທ້າວພະຍານະຄອນໄດ້ສັ່ງໃຫ້ທະຫານເພິ່ນຕີເຈົ້າອາມາດ, ເຮັດໃຫ້ທະຫານພະເຈົ້າໄຊຍະເສດຖາຕື່ນຕົກໃຈແຕກກະຈັກກະຈາຍ ລົ້ມທະລາຍໄປເປັນອັນມາກ. ຢູ່ໃນກອງທັບຫຼວງ ມີພະຍາສຸລິນທະນົນໄຊ, ມີພະຍາຈັນກອງນາງ, ມີພະຍາສົມພະມິດ ໄດ້ພາກອງທັບຫຼວງຂອງເຈົ້າໄຊຍະເສດຖາກັບຄືນນະຄອນຫຼວງວຽງຈັນ. ສ່ວນທ້າວພະຍານະຄອນໄດ້ທຳກົນອຸບາຍຄືແທ້ຄືວ່າ ໄດ້ພາພະເຈົ້າໄຊຍະເສດຖາຂ້າມນ້ຳເຊກະໝານມາຝັ່ງໃນ. ພໍໄປເຖິງປາກຫ້ວຍຊາຍຂາວ ບ້ານເກົ່າ, ທ້າວພະຍານະຄອນໄດ້ຫຍຸ້ມຊ້າງຂອງຕົນເຂົ້າຊົນຊ້າງເຈົ້າໄຊຍະເສດຖາກິ້ງລົງຫ້ວຍ ແລະ ທ້າວພະຍານະຄອນໄດ້ເຂົ້າຟັນເຈົ້າໄຊຍະເສດຖາຕາຍຢູ່ເທິງຄໍຊ້າງ. ສ່ວນຊາກສົບຂອງເຈົ້າໄຊຍະເສດຖາຝັງໄວ້ຂ້າງກົກຍາງໃຫຍ່ສອງກົກ ທີ່ແຄມຫ້ວຍແດນເມືອງອົງການອັດຕະປື. ທ້າວພະຍານະຄອນສັ່ງປິດລັບໃນຕອນນັ້ນໂດນວ່າ ຖ້າອອກຈາກປາກຜູ້ໃດວ່າຊາກສົບຂອງເຈົ້າໄຊຍະເສດຖາຝັງຢູ່ນີ້, ຖ້າອອກຈາກປາກຜູ້ໃດວ່າພະຍານະຄອນຂ້າເຈົ້າໄຊຍະເສດຖາ, ຈະຕັດຄໍຜູ້ນັ້ນຖິ້ມ. ພະຍານະຄອນໄດ້ຕ່າວຂ່າວອະກຸສົນວ່າ ເຈົ້າໄຊຍະເສດຖາຫາຍສາບສູນຢູ່ເມືອງອົງການອັດຕະປືຫຼາຍຮູບຫຼາຍແບບ. ເຈົ້າໄຊຍະເສດຖາຕາຍມື້ແຮມ 3 ຄ່ຳເດືອນຈ້ຽງ ປີ ຄ.ສ. 1572 ລວມອາຍຸຂອງເພິ່ນໄດ້ 38 ປີ. ແຕ່ລາວມີເມຍສາມຄົນ, ມີໂອລົດສາມຄົນ. ໂອລົດຜູ້ທີໜຶ່ງຊື່ທ້າວພະໄຊ. ທ້າວພະໄຊປະສູດຈາກນາງສາມສີ. ນາງສາມສີເຊິ່ງເປັນບຸດຂອງພະຍາເມືອງອົງການອັດຕະປື. ໂອລົດຜູ້ທີສອງຊື່ທ້າວໜໍ່ເມືອງ. ທ້າວໜໍ່ເມືອງປະສູດຈາກນາງເທບທິລາ ເປັນບຸດຂອງພະຍາສຸລິນທະນົນໄຊ. ໂອລົດຜູ້ທີສາມປະສູດຈາກນາງເທບສັນຕິ ເປັນບຸດຂອງມະຫາຈັກກະພັດເຈົ້າແຜ່ນດິນກຸງສີອະຍຸດທະຍາ, ແຕ່ຂໍ້ມູນບໍ່ໄດ້ກ່າວເຖິງ. ໃນປີ 1572 ຫຼັງຈາກພະເຈົ້າໄຊຍະເສດຖາສະຫວັນນະຄົດແລ້ວ, ພະຍາສຸລິນທະນົນໄຊໄດ້ບັນຊາການແທນເຈົ້າໄຊຍະເສດຖາຢູ່ນະຄອນຫຼວງວຽງຈັນ ແຕ່ປີ ຄ.ສ. 1572 ມາຮອດປີ ຄ.ສ. 1574. ພະຍາສຸລິນທະນົນໄຊບັນຊາໄດ້ແຕ່ 2 ປີ, ຖືກເມືອງຫົງສາວະດີພະມ້າໄດ້ມາຕີເມືອງນະຄອນຫຼວງວຽງຈັນເປັນຄັ້ງທີສາມ, ໄດ້ມາຈັບເອົາພະຍາສຸລິນທະນົນໄຊເມືອປະເທດພະມ້າ, ໄດ້ມາຈັບເອົາທ້າວໜໍ່ເມືອງເມືອປະເທດພະມ້າ. ສ່ວນທ້າວພະໄຊ ເຊິ່ງເປັນລູກຂອງນາງສາມສີ ໄດ້ຫຼົບໜີມາລີ້ຢູ່ເມືອງອົງການອັດຕະປື. ຈຶ່ງໄດ້ຮູ້ເຫດການລະອຽດນຳນາຍຮ້ອຍຂາຍຄວາຍເວົ້າວ່າ ເຈົ້າໄຊຍະເສດຖາຕາຍຍ້ອນພະຍານະຄອນຂ້າ. ມາເຖິງປີ ຄ.ສ. 1579 ທ້າວພະໄຊລູກຊາຍຈຶ່ງໄດ້ສ້າງພະທາດນ້ອຍ ແລະ ໃຫ້ບ່າວລາຊະລອນໄປຂຸດຄົ້ນເອົາກະໂຫຼກຂອງພໍ່ຢູ່ຂ້າງກົກຍາງໃຫຍ່ສອງກົກ ມາໄວ້ໃນທາດນ້ອຍ. ທ້າວພະໄຊໄດ້ຄຽດແຄ້ນແທນພໍ່ ຈຶ່ງໄດ້ປຸກລະດົມເອົາທະຫານຢູ່ເມືອງອົງການອັດຕະປື 3000 ຄົນ. ທ້າວພະໄຊຈຶ່ງໄດ້ປະກາດປ່າວຂ່າວໄປວ່າ ພະເຈົ້າໄຊຍະເສດຖາຍັງມີຊີວິດຢູ່ ຈະຕໍ່ສູ້ກັບພະຍານະຄອນຄືນ. ເຮັດໃຫ້ຂ່າວນີ້ໄປເຖິງຫູທ້າວພະຍານະຄອນ, ເຮັດໃຫ້ຂ່າວນີ້ໄປຮອດເຈົ້າແຜ່ນດິນວໍລະໂສຢ້ານກົວທີ່ສຸດ. ທ້າວພະໄຊໄດ້ເອົາທະຫານ 3000 ຄົນ ຂຶ້ນໄປຕີເມືອງໝັ້ນ ແຂວງສາລະວັນ, ຕີເມືອງຄຳທອງ, ຕີເມືອງເໜືອ, ຕີເມືອງໃຕ້, ຈັບພະຍານະຄອນໄດ້ ແລ້ວມາຂ້າຖິ້ມສົມຄວາມຄຽດແຄ້ນຂອງທ້າວພະໄຊ. ຈາກນັ້ນບຸກເຂົ້າເມືອງວຽງຄຸກ, ປົດປ່ອຍນະຄອນຫຼວງວຽງຈັນຈົນສຳເລັດ. ຈະກ່າວເຖິງເຈົ້າແຜ່ນດິນວໍລະໂສທີ່ຢ້ານກົວທ້າວພະໄຊຫຼາຍ, ຈຶ່ງໄດ້ພາມະເຫສີພ້ອມບໍລິວານສ່ວນໜຶ່ງ ຂີ່ເຮືອເພື່ອຈະຫຼົບໜີ, ເຮັດໃຫ້ເຮືອຫຼົ້ມຈົມນ້ຳຕາຍໝົດ. ຈະກ່າວເຖິງທ້າວພະໄຊໄດ້ເຂົ້ານັ່ງເມືອງນະຄອນຫຼວງວຽງຈັນ ໃນປີ ຄ.ສ. 1579. ທ້າວພະໄຊຈຶ່ງໄດ້ຈັດຕັ້ງຖານຕູມ ເຊິ່ງເປັນຊົນເຜົ່າຍາວເຫີນ ທຳລາຊະການແທນເຈົ້າພະໄຊຊົ່ວຄາວ. ສ່ວນວ່າທ້າວພະໄຊໄດ້ພາແມ່ຊື່ວ່ານາງສາມສີ ລົງເມືອເມືອງອົງການອັດຕະປື ເພື່ອສ້າງທາດໃຫຍ່ບັນຈຸກະດູກຂອງພໍ່ດ້ວຍຄວາມຕັ້ງໃຈ. ໃນເມື່ອທ້າວພະໄຊມາຮອດເມືອງອົງການອັດຕະປືແລ້ວ, ໄດ້ສ້າງທາດໃຫຍ່ຈົນສຳເລັດເສັດສິ້ນ. ຮອດມື້ຫ້າງຫາກະກຽມ ຈະເອົາກະດູກຂອງພໍ່ບັນຈຸລົງໃນທາດໃຫຍ່ນັ້ນ, ແຕ່ຖືກກຸ່ມທ້າວພະຍານະຄອນຈັບທ້າວພະໄຊໄປຄາດຕະກຳຢູ່ຫາງນາລັອກ. ໃນນັ້ນມີຄູຫູຍານຕັ້ງບ່າ, ຍາຄູດຸ, ຍາຄູຄຳທອງ, ຍາຄູຍອດແກ້ວ ຢູ່ບ້ານຫຼວງ, ນາຍຮ້ອຍຂາຍຄວາຍ ພ້ອມດ້ວຍຜູ້ອາວຸໂສ ອອກຕົນຍາດໂຍມທັງໝົດ ໄດ້ພ້ອມພາກັນເອົາກະໂຫຼກຂອງທ້າວພະໄຊມາບັນຈຸໄວ້ຢູ່ທາດໃຫຍ່ ຈົນຊາວບ້ານເອີ້ນວ່າທາດພະໄຊຈົນຮອດປັດຈຸບັນ ແລະ ກະໂຫຼກຂອງພະເຈົ້າໄຊຍະເສດຖາຜູ້ເປັນພໍ່ ຍັງປະດິດສະຖານໄວ້ຢູ່ທາດນ້ອຍຄືເກົ່າ. ເມື່ອຟັງຄລິບຈົບແລ້ວ ຮູ້ສຶກແນວໃດແດ່? ສາມາດຄອມເມັນໃຕ້ຄລິບນີ້ໄດ້ເລີຍ. ຢ່າລືມກົດໄລກົດແຊ, ກົດຕິດຕາມ ແລະ ກົດກະລິ່ງ ເພື່ອຈະບໍ່ພາດໃນການອັບຄລິບໃໝ່ໆຈາກຕຳນານລາວ. ຂໍຂອບໃຈ.